ນ້ອງຖາມມາວ່າ ໃຫ້ອາຈານແກ້ກ່ຽວກັບຫົວບົດສອບເສັງລະດັບແຂວງວຽງຈັນເນາະ ໃນປີ 2021-2022 ຂໍ້ທີ 7 ແດ່ເນາະ. ຄືຂໍ້ທີ 7 ນີ້ວ່າ ລວງຮອບຂອງຮູບສາມຈິດສາກເທົ່າກັບ 24 ຊັງຕີແມັດ ເນື້ອທີ່ຂອງມັນເທົ່າກັບ 24 ຊັງຕີແມັດສອງເນາະ. ຈົ່ງຊອກຫາເນື້ອທີ່ຂອງຮູບວົງມົນຕິດນອກຮູບສາມຈິດດັ່ງກ່າວເນາະ. ສະນັ້ນເລຂາຄະນິດ ກ່ອນທີ່ເຮົາຈະແກ້ໄດ້ ເຮົາຕ້ອງມາແຕ້ມຮູບໃຫ້ໄດ້ກ່ອນ. ຫຼັງຈາກທີ່ເຮົາແຕ້ມຮູບມາແລ້ວ ເຮົາຈະວາງຂາງເປັນ ABC ເນາະ ແລະ ເຮົາຈະເອົາເງື່ອນໄຂໄປວາງໃສ່ກ່ອນເນາະ. ພວກນ້ອງກໍຈະເຫັນວ່າຕົວນີ້ເປັນຮູບສາມຈິດສາກແມ່ນບໍ່? ເຮົາສາມາດໃສ່ຫຼັກເກນຂອງປີຕາກໍເຂົ້າໄປເນາະ. ໂອເຄ ແລະ ເຮົາມາຈະໄດ້ຢູ່ໃນບ່ອນນີ້ເປັນຫຍັງ? ລວງຮອບເນາະ ອາຈານຈະເອົາເປັນ A ບວກ B ບວກ C ເທົ່າກັບ 24 ເນາະ ເພາະວ່າເປັນລວງຮອບເດ້ ແລະ ອັນນີ້ເປັນເນື້ອທີ່ ຈະໄດ້ເປັນໜຶ່ງສ່ວນສອງຂອງພື້ນຄູນລວງສູງເນາະ ເປັນ AC ເທົ່າກັບ 24 ຄືກັນເດີ. ແລະ ຫຼັກເກນຂອງປີຕາກໍເນາະ ເປັນ B ກຳລັງສອງເທົ່າ A ກຳລັງສອງບວກ C ກຳລັງສອງເນາະ. ແຕ່ສຳລັບຕົວນີ້ ເຮົາບອກຢ່າງໜຶ່ງວ່າ ຈະໝາຍເຖິງລັດສະໝີວົງມົນຕິດນອກເນາະ. ອັນນີ້ກໍຈະເປັນລັດສະໝີຄືກັນ ຕົວນີ້ກໍຈະເປັນລັດສະໝີຄືກັນ. ສະແດງວ່າ B ນີ້ຈະເທົ່າກັບສອງເທື່ອຂອງລັດສະໝີແມ່ນບໍ່? ຖ້າເຮົາອີງຕາມຮູບແຕ້ມ ແລະ ຄຸນລັກສະນະຂອງມັນເນາະ. ແລະ ບ່ອນນີ້ເຮົາຈະຖອນເປັນ A ບວກ C ເທົ່າກັບ 24 ນີ້ລົບ B ຍ້າຍຟາກໄປເນາະ ແລະ B ຈະເທົ່າກັບອີ່ຫຍັງ? 2R ຕົວນີ້ຄືກັນ ຈະຖອນໄດ້ AC 2 ຄູນ 24 ເປັນ 48 ເນາະ ເທົ່າໄປເປັນ 48 ແລ້ວ. ແລະ ຢູ່ໃນບ່ອນນີ້ເດ ບ່ອນນີ້ເຮົາກໍຈະອີງຕາມເອກະຜົນຂອງຈື່ເລີຍເນາະ ຄື B ກຳລັງສອງຂຽນໄວ້ຄືເກົ່າ ແຕ່ວ່າບ່ອນນີ້ຈະເປັນ A ບວກ C ທັງໝົດກຳລັງສອງລົບ 2AC. B ເດ B ເທົ່າຫຍັງ? ເທົ່າ 2R ແມ່ນບໍ່? ທັງໝົດກຳລັງສອງ A ບວກ C ກໍຈະເປັນ 24 ລົບອີ່ຫຍັງ? 2R ທັງໝົດກຳລັງສອງລົບ 2 ຄູນ 48 ເນາະ. ອັນນີ້ກໍຈະໄດ້ເປັນ 4R ກຳລັງສອງ ແມ່ນບໍ່? ແລະ ບ່ອນນີ້ກໍຈະເອົາ 4 ອອກມາກ່ອນ ຍັງເຫຼືອແຕ່ 12 ລົບ R ທັງໝົດກຳລັງສອງ 2 ຄູນ 4 ຄູນໃຫ້ກັບເນາະ 12 ແມ່ນບໍ່? ຈາກນີ້ນ້ອງຈະເຫັນວ່າ 4 4 4 ໝົດໄປ ຍັງເຫຼືອ R ກຳລັງສອງເທົ່າ 144 ລົບ 24R ບວກ R ກຳລັງສອງ ແມ່ນບໍ່? ແລະ ມາລົບໃຫ້ກັບ 24. ຈາກນີ້ R ກຳລັງສອງກໍໝົດໄປຄືກັນ ລົບ 24 ຍ້າຍມາທາງຊ້າຍເປັນບວກ 24R ເນາະ. 144 ລົບ 24 ຍັງເຫຼືອ 120 ເດີ. ເຮົາຖອນ R ຈະໄດ້ 120 ຫານໃຫ້ກັບ 24 ເທົ່າກັບ 5 ຊັງຕີແມັດເນາະ. ອັນນີ້ຄືລັດສະໝີວົງມົນຕິດນອກ. ຈາກນັ້ນເຮົາຕ້ອງການແມ່ນຫຍັງ? ຄືເນື້ອທີ່ຂອງວົງມົນແມ່ນບໍ່? ເຮົາຕ້ອງການເນື້ອທີ່ຂອງວົງມົນຕິດນອກເນາະ ຈະເທົ່າກັບ PR ກຳລັງສອງ ໄດ້ P ຄູນ 5 ກຳລັງສອງເນາະ ເທົ່າກັບ 25 P ຊັງຕີແມັດສອງ. ອັນນີ້ຈະເປັນເນື້ອທີ່ຂອງວົງມົນຕິດນອກຮູບສາມເຈດັ່ງກ່າວເນາະ. ສະນັ້ນເຮົາມາສະຫຼຸບຜົນໄດ້ເລີຍເນາະ ຂຽນຄຳວ່າສະນັ້ນໃສ່ ແລ້ວກໍເນື້ອທີ່ຂອງຮູບວົງມົນແມ່ນເທົ່າກັບ 25 P ຊັງຕີແມັດສອງເນາະ. ໃນຂັ້ນຕອນນີ້ສຳຄັນຫຼາຍເດີ ສະຫຼຸບນີ້ ເພາະວ່າຈະໄດ້ຄະແນນ 0.25 ຄະແນນໄປເລີຍເນາະ. ຖ້ານ້ອງໃດທີ່ພາດກໍຈະບໍ່ໄດ້ຄະແນນເຕັມວ່າຊັ້ນຊະ. ໂອເຄ ອັນນີ້ຈະເປັນໜຶ່ງໃນຂໍ້ສອບເສັງນັກຮຽນເກັ່ງລະດັບແຂວງວຽງຈັນເນາະ. ສຳລັບນ້ອງໃດທີ່ຢາກໃຫ້ອາຈານແກ້ບົດໃດຂໍ້ໃດ ກໍສົ່ງມາເລີຍ ເມັ້ນມາໄດ້ເລີຍໃຕ້ເມັ້ນນີ້ ຫຼືວ່າສົ່ງທາງອິນບັອກເພຈ ຫຼືທາງຂໍ້ຄວາມວອດແອັບກໍໄດ້ເນາະ. ແລ້ວເຮົາມາພົບກັນໃໝ່ໃນຄລິບຕໍ່ໄປເດີ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມດ້ວຍ.